ຢູ່ເຂດນີ້ນະ ມັນໜ້າຈະມີໜູຫຼາຍ ເຈົ້າໜ້າຈະກັ້ນໜູຂຶ້ນສັງກະສີນີ້. ໂອ້ຍ ຊິໄປວຽງ. ອໍ ເຈົ້າຊິໄປຫວ່ານກ້າເດ້. ເກຍສາມເລີຍ. ໂອ້ ມາແຕ່ຫາຢູ່ຫາກິນ ແລ້ວເຂົາເຈົ້າຈະມາຝາກໄວ້ຢູ່ເຮືອນເຂົາເຈົ້ານີ້. ໂອ້ ສະເກັດທໍ່ນີ້ ພາກັນນັບທໍ່ກໍຮູ້ໂລດ ສອງ ສາມ ສີ່ ໂອ້ 15. ເຫັນບໍ່ ເຫັນບໍ່? ເຂົາເຈົ້າຕ້ອງໄດ້ກວາດກັນສາມຄົນ ຜູ້ນີ້ຕ້ອງໄດ້ຍົກຂ້າງກາງນະ. ໂອ້ ທຸກຄົນເອີຍ ມີທັງກຸ້ງ ມີທັງປາ ກຸ້ງໂຕບັກໃຫຍ່. ພໍຊິເຂົ້າຮອດລະດູຝົນ ຫຼືວ່າຊ່ວງລະດູຝົນ ມັນກໍຈະເລີ່ມຍາກແລ້ວເດ້ ຈຸດຫ້ວຍໂຕນີ້ທຸກຄົນເອີຍນະ. ເຫັນບໍ່? ມັນຈະມີຂີ້ຕົມຂີ້ຫຍັງເດ້. ຕອນນີ້ບ່າວເຄກຳລັງຊິມຸ່ງໜ້າເຂົ້າສູ່ໝູ່ບ້ານເຂົາເຈົ້າ ໄປຊາກໂຄມໄຟອີ່ຫຍັງນີ້ ພາວເວີແບັງນະ ໄປຊາກຢູ່ບ້ານເຂົາເຈົ້າ. ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເຄບ້ານປ່າທຸກຄົນເດີ. ວິດີໂອນີ້ບ່າວເຄກໍຈະໄດ້ພາທຸກຄົນໄປທ່ຽວໝູ່ບ້ານຊົນນະບົດແຫ່ງໜຶ່ງທີ່ຢູ່ຕິດກັບຊາຍເຊບັ້ງຫຽງ ໃນຍາມຕອນເຊົ້າໆຕອນນີ້ນະ ວ່າຢູ່ໝູ່ບ້ານເຂົາເຈົ້າຊ່ວງນີ້ລະດູນີ້ເຂົາເຈົ້າໄດ້ເຮັດອີ່ຫຍັງແດ່ ຫຼືວ່າເຮົາຈະເຫັນຄົນຢູ່ບ້ານບໍ່ນະ. ໄປເບິ່ງນຳກັນທຸກຄົນເອີຍ. ບ່າວເຄຈະໄດ້ພາທຸກຄົນໄປທ່ຽວແບບຍາວໆເລີຍວິດີໂອນີ້. ນີ້ ອັນນີ້ມັນໜ້າຈະແມ່ນເຂົ້າຮອດໝູ່ບ້ານເຂົາເຈົ້າແລ້ວນະ. ໝູ່ບ້ານກໍໜ້າຈະໝູ່ບ້ານທີ່ມີໄຟຟ້າອີ່ຫຍັງແລ້ວນະ. ອັນນີ້ໜ້າຈະແມ່ນກຳແພງຂອງໝູ່ບ້ານເດ້. ເຂົາເຈົ້າກໍນິຍົມກັນເອົາຕາໜ່ວງຕາໜ່າງ ເຫຼັກຕາໜ່າງມາອ້ອມເຮືອນ. ອັນນີ້ແຫຼະຄືກຳແພງເຮືອນຢູ່ໃນເຂດຊົນນະບົດ ເຂົາເຈົ້າຈະເຮັດແບບນີ້ແຫຼະນະ. ກົກໝາກມ່ວງ ແຕ່ວ່າປີນີ້ນະ ໝາກມ່ວງບໍ່ໄດ້ເປັນໝາກ. ຢູ່ນີ້ເປັນກົກໝາກມ່ວງເລີຍ. ເຂົາເຈົ້າຈະປູກຈະສ້າງໄວ້ແຕ່ເກົ່າແລ້ວນີ້. ໂອ້ ທຸກຄົນເອີຍ ໝູ່ບ້ານກະ ເຮືອນຊານກະຢ່າງທີ່ເຫັນນີ້ເລີຍນະ. ນີ້ ອາດຈະງຽບເດ້ ອາດຈະງຽບເລີຍ. ເພາະວ່າຊ່ວງນີ້ມັນເປັນຊ່ວງລະດູໄຮ່ ລະດູນາ ລະດູສວນ ເຂົາເຈົ້າກໍໜ້າຈະອອກໄປໄຮ່ໄປນາໄປສວນອີ່ຫຍັງ. ໜ້າຈະມີສຽງເພງຢູ່ເຮືອນເຂົາເຈົ້າ. ເຂົາເຈົ້າກະກຽມຊິໄປຫວ່ານກ້າໄຖນາອີ່ຫຍັງໄດ໋ນີ້. ເຂົາປູກເດ້ ປະຕູຕະກ້າເດ້ເນາະ. ໂອ້ ໂອ້ ສົບໄຖ ກະກຽມອອກຊິໄປຫວ່ານກ້າຫວ່ານຫຍັງຊ່ວງນີ້ລະດູນີ້ທຸກຄົນເອີຍ. ຕອນເຊົ້າກະໂຊລະວົນກັນແບບນີ້ແຫຼະນະ. ຕອນນີ້ກະປະມານ 6 ໂມງກັບ 50 ນາທີນະ. ບ່າວເຄບໍ່ໄດ້ຖືໂທລະສັບນະ. ຕາເວັນນະກຳລັງອອກເລີຍ. ອັນນີ້ໜ້າຈະແມ່ນຕຽງນອນພັກຜ່ອນເດ້ ໃນຊ່ວງຮ້ອນລະດູນີ້ໜ້າຈະພັກຜ່ອນຈຸດນີ້ເລີຍ. ທຸກຄົນເອີຍ ເອົາ ເປັນໝູ່ບ້ານດັ້ງເດີມອີ່ຫຍັງເລີຍກໍວ່າໄດ້. ໜ້າຈະແມ່ນລົດໄຖເຂົາເຈົ້າມື້ກີ້ແຫຼະ ເຂົາເຈົ້າຊິໄປຫວ່ານກ້າອີ່ຫຍັງນະ. ນີ້ແຫຼະ ຊ່ວງນີ້ລະດູນີ້ຕອນເຊົ້າກໍຈະເຫັນແບບນີ້ແຫຼະ. ເກຍສາມເລີຍ. ໂອ້ ໜ້າຈະແມ່ນຍ່າງອອກໜ້າພຸ້ນແຫຼະທຸກຄົນເອີຍ ໜ້າຈະແມ່ນເສັ້ນທາງໂຕນີ້ແຫຼະທີ່ເຂົາເຈົ້າໄປນະ. ໜ້າຈະແມ່ນ ອັນນີ້ໜ້າຈະແມ່ນເລົ້າເຂົ້າເດ້ນະ ໜ້າຈະແມ່ນເລົ້າເຂົ້າຊົງເດີມທີ່ເສົາກົມໆ ແຕ່ວ່າຢູ່ເຂດນີ້ນະ ມັນໜ້າຈະມີໜູຫຼາຍ ນີ້ ເຂົາເຈົ້າໜ້າຈະກັ້ນໜູຂຶ້ນສັງກະສີນີ້ ມັນໜ້າຈະມີໜູຫຼາຍແຫຼະ ແຕ່ວ່າກໍຍັງແບບຊົງເດີມປະສົມກັບຊົງໃໝ່ຢູ່. ອັນນີ້ນະ ເຂົາເຈົ້າເຈາະແລ້ວນີ້ ນີ້ ເຂົາເຈົ້າເຈາະແລ້ວເອົາຂ້າງ ອັນນີ້ໜ້າຈະແມ່ນໄມ້ທີ່ເຂົາເຈົ້າເລື່ອຍນີ້ ຂ້າງມັນນີ້ ຂ້າງລຸ່ມ ສ່ວນເສົາໜ້າຈະແມ່ນເສົາກົມ ໜ້າຈະແມ່ນເສົາຊົງເດີມອີ່ຫຍັງ. ອັນນີ້ຄືເຮືອອາລູມິນຽມ ເຮືອໂຕນີ້ຕາມທີ່ບ່າວເຄໄດ້ຍິນເຂົາເຈົ້າໄດ້ວ່າ ຊື້ມາແຕ່ພູເຂດເມືອງນອງພຸ້ນໃດ໋ ເຮືອໂຕນີ້ 16 ລ້ານກີບ ຊື້ມາແຕ່ເຂດເມືອງນອງ ແຕ່ເຂົາເຈົ້າມາວາງໄວ້ຢູ່ໃນໝູ່ບ້ານເຂົາເຈົ້ານີ້ ຄົນຢູ່ໃນໝູ່ບ້ານເຂົາເຈົ້ານີ້ຊື້ເດ້ 16 ລ້ານກີບ. ໂອ້ ເອົານະ ພໍແຮງເພື່ອຊິຮອດນີ້ທຸກຄົນເອີຍ. ເຮືອກໍບໍ່ແມ່ນງ່າຍ ອາລູມິນຽມຫາຍາກຊ່ວງນີ້ ຫາໄດ້ແຕ່ວ່າມັນແພງກັບເງິນຫັ້ນແຫຼະ ເຂົາເຈົ້າກໍເລີຍມາພ້ອມກັນຈຸ້ງກັນຊື້ເດ້ນີ້. ຫຼາຍຈຸຫຼາຍເຈົ້າໄດ້ພາກັນໂຮມເງິນມາຊື້ນີ້ 16 ລ້ານກີບ ບໍ່ທຳມະດານະ. ທຸກຄົນເອີຍ ນີ້ແຫຼະ ຢູ່ໝູ່ບ້ານຕອນເຊົ້າ ໃຫ້ທຸກຄົນໄດ້ເບິ່ງນະ ເຂົາເຈົ້າໄດ້ເຮັດອີ່ຫຍັງນັ້ນນີ້ ແຕ່ວ່າຊ່ວງນີ້ມັນໜ້າຈະງຽບ. ສ່ວນຖ້າວ່າເຮົາເຫັນຄົນທີ່ຢູ່ເຮືອນ ໜ້າຈະແມ່ນຄົນທີ່ເອົາລູກ ແລ້ວກໍເອົາຫຼານ ແລ້ວກໍຄົນຜູ້ເຖົ້າ. ຖ້າວ່າຜູ້ສາວຢູ່ເຮືອນມີແຕ່ເອົານ້ອງເອົາຫຼານນັ້ນແຫຼະ. ຖ້າວ່າຜູ້ເຖົ້າກໍຜູ້ເຖົ້ານະ. ຕອນນີ້ກຳລັງຍ່າງໄປຕາມໝູ່ບ້ານເລີຍ. ນີ້ ເອົາ ໂອ້ ສຽງດັງປົກໆ ໜ້າຈະແມ່ນເຂົາເຈົ້າຕຳແຈ່ວເດ້. ໂອ້ ເຮືອນເຂົາເຈົ້ານີ້ມັນໜ້າຈະງ່ຽງໝົດແລ້ວທຸກຄົນເອີຍ. ໂອ້ ກູຊິໄປວຽງ. ໄປ ໄປ. ເອົາ ເຂົາເຈົ້າຊິໄປຫວ່ານກ້າເດ້. ເປັນລະບ່າວບ່າວເຄ ເຫັນມາລະທັກທາຍກັນໂລດ ຊິໄປວຽກໄປຫຍັງ. ໃນຍາມມື້ຄືນນີ້ໜ້າຈະແມ່ນຝົນຕົກນະ. ບໍ່ເຫັນນ້ຳອີ່ຫຍັງເລີຍ. ເອີ ເຂົາເຈົ້າໜ້າຈະຕາກເຄື່ອງຂອງໄວ້ນີ້ເລີຍ ແບບນີ້ເລີຍ. ແດດກຳລັງອ່ອນໆຕອນນີ້. ບໍ່ ໄກ່ ໄກ່ໄຂ່ອີ່ຫຍັງ. ເອົາ ທຸກຄົນເອີຍ ພາທຸກຄົນທ່ຽວນີ້ແຫຼະ. ໝູ່ບ້ານກະຢ່າງທີ່ເຫັນນີ້ເລີຍນະ ຂໍຢ້ຳເລີຍ ເປັນໝູ່ບ້ານທີ່ມີເຮືອນແປ້ນທັງເບິດເລີຍ. ໜ້ອຍຫຼັງຄາທີ່ຍັງບໍ່ທັນໄດ້ມີເຮືອນແປ້ນທຸກຄົນເອີຍ. ກາຍນັ້ນມັນອາດຈະມີເຮືອນແປ້ນໄປເບິດ. ທຸກຄົນສັງເກດນີ້ ເຫັນບໍ່? ມີເຮືອນແປ້ນ ມີເຮືອນກໍ່ອີ່ຫຍັງເດ້. ແຕ່ວ່າມັນເປັນໝູ່ບ້ານດັ້ງເດີມ. ໝູ່ບ້ານເຂົາເຈົ້າກະເປັນໝູ່ບ້ານທີ່ບໍ່ຄ່ອຍໄດ້ເຫັນຫຍ້າກາງໝູ່ບ້ານເລີຍ. ເຮົາບໍ່ຄ່ອຍໄດ້ເຫັນຫຍ້າກາງໝູ່ບ້ານຄືແບບນີ້ນະ. ມັນເພາະວ່າດິນນະ ມັນດິນບ້ານແຕ່ເກົ່າແຕ່ແກ່ ມັນຈະເຈາະອອກ ຂຸດອອກດິນ ເຫຼືອດິນແຂງແບບນີ້ ຫຍ້າລະມັນຈະບໍ່ອອກນະ. ເຫັນບໍ່? ນີ້ ບາງຫຼັງກໍໜ້າຈະມີເຮືອນກໍ່ແບບນີ້ເລີຍ. ແມ່ເຖົ້າເພິ່ນໜ້າຈະຜັດຫ້ຳໃຫ້ໝູກິນແບບນີ້ເລີຍ. ເດີຊວນທ່ຽວແຕ່ເວລາບັງ. ພໍ່ເຖົ້າເພິ່ນໜ້າຈະມັດສວນ ມັດຮົ້ວມັດສວນແຕ່ເຊົ້າແບບນີ້ເລີຍ. ເຮັດສວນຕິດກັບແຄມເຮືອນ. ທາງຫຼັງກໍໜ້າຈະແມ່ນເຮືອນເລີຍ. ໂອ້ຍ ໜ້າຈະປູກຜັກຊີ ບໍ່ແມ່ນດອກ ຜັກອີ່ຕູນີ້. ແຕ່ເວລາບັງໃນໂຈະກັນໂຊລະແອມເຍະ. ຜັກໂຕນີ້ກິນກັບອີ່ຫຍັງກໍໜ້າຈະແຊບເດ້ ຜັກອີ່ຕູນີ້. ໃສ່ກັບແກງໄກ່ ຕົ້ມໄກ່ ໜ້າຈະແຊບ. ພາກັນເຮັດແຕ່ເຊົ້າເລີຍ. ເຮັດສວນຕິດໆກັບນ້ຳບາດານນີ້ແຫຼະນະ, ຕິດກັບນ້ຳບາດານເລີຍ. ເວລາອັນນັ້ນ ວ່າຊິຫົດຜັກຫົດຫຍັງກໍສະບາຍນີ້ ໂຍກເອົານ້ຳຕົວນີ້ໂລດ. ຂ້າງໆໜ້າຈະແມ່ນສວນຜັກ ຜັກຂະເດ້. ບາງບ້ານເອີ້ນຜັກຂະ ບາງບ້ານເອີ້ນວ່າຜັກເນົ່າຕົວນີ້. ກຳລັງເປັນຍອດເປັນຫຍັງເລີຍຕົວນັ້ນນະ. ກຳລັງອອກຍອດງາມເລີຍ. ເຮົາກິນກັບຕຳບັກຫຸ່ງກໍແຊບເດ້ຜັກອັນນີ້. ບາງບ້ານເອີ້ນວ່າຜັກເນົ່າເດ້ ແຕ່ວ່າຢູ່ເຂດນີ້ເອີ້ນຜັກເນົ່າເບິດເລີຍ. ແຖວນີ້ຈະເຕັມໄປດ້ວຍສວນເດ້ ເຂົາເຈົ້າເຮັດເດ້ ໝູ່ບ້ານເຂົາເຈົ້ານີ້ເຕັມໄປດ້ວຍນີ້ ເຫັນບໍ່? ສວນ ຮົ້ວສວນອີ່ຫຍັງນີ້ ໜ້າຈະປູກກົກໝາກມ່ວງອີ່ຫຍັງຕ່າງໆ ພຸ້ນ ເຕັມໄປດ້ວຍສວນອາຍະເລີຍຢູ່ພຸ້ນ. ຂ້າງໆນີ້ກໍໜ້າຈະແມ່ນພໍ່ເຖົ້າເພິ່ນນະກຳລັງເຮັດເລີຍ. ນີ້ແຫຼະ ຄົນຊ່ວງນີ້ໜ້າຈະງຽບຕອນເຊົ້ານະ ບໍ່ຄ່ອຍຈະເຫັນຄົນເລີຍ. ທີ່ເຂົາເຈົ້ານັ່ງຢູ່ຈຸດນັ້ນກໍຄືສັນຍານອິນເຕີເນັດ ທັງໝູ່ບ້ານມີສັນຍານຢູ່ບ່ອນດຽວບ່ອນນີ້ ເຂົາເຈົ້າໜ້າຈະຮຸມກັນໄປຫຼິ້ນຢູ່ນີ້ແຫຼະ. ນີ້ ອັນນີ້ແມ່ນ ໜ້າຈະແມ່ນຈັກເຮືອຂອງໝູ່ບ້ານເດ້. ຖ້າໃຜທີ່ມີເຮືອ ມີຈັກອີ່ຫຍັງລະ ມາແຕ່ຫາຢູ່ຫາກິນ ແລ້ວເຂົາເຈົ້າຈະມາຝາກໄວ້ຢູ່ເຮືອນເຂົາເຈົ້ານີ້. ເຫັນບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 ຄັນເລີຍ 13 ເຄື່ອງ. ໜ້າຈະແມ່ນ 13 ແຮງ ຫ້າແຮງ 13 ແຮງ ຫ້າແຮງ. ອໍ ທຸກຄົນສັງເກດທໍ່ນີ້ ພາກັນນັບທໍ່ກໍຮູ້ໂລດນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 ໂອ້ 15 ເລີຍນະ. ທໍ່ເຂົາເຈົ້າຈະລຽນຕິດແບບນີ້ເລີຍໄດ໋ ນີ້ທຸກຄົນເອີຍ. ເອົາ ເພາະວ່າເຂົາເຈົ້າໄດ້ຝາກໄວ້ຢູ່ເຮືອນເຂົາເຈົ້າ ຖ້າວ່າປະໄວ້ຢູ່ນ້ຳເຊ ຢູ່ແຄມເຊ ອາດຈະບໍ່ປອດໄພນະ ມັນມີຄວາມສ່ຽງຫຼາຍ. ແຕ່ວ່າເຂົາເຈົ້າຈະແບກຂຶ້ນເທິງເຮືອນ ເອົາຝາກໄວ້ຢູ່ຕາລາງເຮືອນເຂົາເຈົ້ານີ້ ກໍຖືວ່າມີຄວາມປອດໄພປະມານ 70% ນີ້ແຫຼະ ຄວາມປອດໄພ. ເອົາ ນີ້ແຫຼະທຸກຄົນເອີຍ ໝູ່ບ້ານເຂົາເຈົ້າກໍນິຍົມກັນໃຊ້ເຮືອຈັກໄປຫາຢູ່ຫາກິນນະ. ເລົ້າເຂົ້າເດ້ໂຕນີ້ ໜ້າຈະສູງໆແບບນີ້ເລີຍ. ກົກໝາກພ້າວກໍໜ້າຈະສູງໆແບບນີ້ເລີຍ. ເຂົ້າມາໝູ່ບ້ານດັ້ງເດີມ ເຮົາຈະເຫັນກົກໝາກພ້າວແບບນີ້ແຫຼະ. ກອງຟືນນີ້ ນີ້ກອງຟືນ ແລ້ວເຂົາເຈົ້າມາກະກຽມຕັດໄວ້ເດ້. ກອງຟືນເຂົາເຈົ້າເນາະ ເປັນໄມ້ແຕ່ ໄມ້ເນື້ອອ່ອນອີ່ຫຍັງນະ ແຕ່ວ່າມັນຍັງບໍ່ທັນໄດ້ແຫ້ງໄດ້ຫ່ຽວ ມັນຍັງດິບຢູ່ ແຕ່ເຂົາເຈົ້າກໍພະຍາຍາມແກ່ເມືອນະ. ກະກຽມເຮັດໜໍ່ໄມ້ແຫຼະໂຕນີ້ນະ. ນີ້ ແຕ່ວ່າຊ່ວງນີ້ເຂົາເຈົ້າກໍຍັງຄາວຽກຄາງານ ຍັງບໍ່ທັນໄດ້ໄປຫາໜໍ່ມົງໜໍ່ໄມ້ອີ່ຫຍັງ. ສ່ວນຜັກພໍ່ເຖົ້າເພິ່ນນີ້ໜ້າຈະແມ່ນຢາສູບເດ້ ກົກຢາສູບທີ່ເຂົາເຈົ້າປູກເດ້ ມັນກໍກຳລັງເປັນດອກແບບນີ້. ເຮົາຈະສາມາດກະຈາຍ ຫຼືວ່າຂະຫຍາຍອອກຕົ້ນຫຼາຍໆຕົ້ນໄດ້ເດ້. ສວນຜັກຮົ້ວສວນເຂົາເຈົ້າໜ້າຈະເຮັດແບບນີ້ເລີຍນີ້ນະ ເຮັດຢູ່ຕິດກັບທາງ ໂຕນີ້ໜ້າຈະແມ່ນສາຍທາງສາຍຫຍັງເລີຍໄດ໋. ເອົາ ທຸກຄົນເອີຍ ພາທຸກຄົນທ່ຽວນະ. ນີ້ໆ ອັນນີ້ກໍກັບມາແຕ່ໄປໄຖນາຫວ່ານກາອີ່ຫຍັງແຫຼະ ໂຕນີ້ກຳລັງໄຖກາຊ່ວງນີ້. ໂອ້ ຫອມບົວ ເຂົາເຈົ້ານິຍົມກັນປູກແບບນີ້ເລີຍນີ້. ອັນນີ້ນະ ເຂົາເຈົ້າຈະບໍ່ໄດ້ໃຊ້ງານ ແຕ່ວ່າເຂົາເຈົ້າເອົາມາ ເອົາດິນເອົາຫຍັງມາໃສ່ ກໍຖືວ່າຍັງສາມາດໃຊ້ໄດ້ເປັນຜົນປະໂຫຍດໄດ້ໂຕນີ້. ປູກຫອມບົວກຳລັງງາມເລີຍນີ້. ໂອ້ ເຂົາເຈົ້ານີ້ກໍໜ້າຈະເຈາະນ້ຳໄດ້ນີ້. ທຸກຄົນເອີຍ ເອົາ ອັນນີ້ໜ້າຈະແມ່ນຮົ້ວສວນທີ່ຕິດກັບເຮືອນເຂົາເຈົ້າ. ກົກໝາກພ້າວໂຕນີ້ ກົກໝາກພ້າວໜ້າຈະສູງໆແບບນີ້ເລີຍ. ເອົາ ນີ້ຄືສາຍໄຟ ສາຍໄຟໝູ່ບ້ານເຂົາເຈົ້າທຸກຄົນເອີຍ. ໜ້າຈະແມ່ນໝູ່ບ້ານເຂົາເຈົ້າມີໄຟຟົງໄຟຟ້າເດ້ ໜ້າຈະສາຍໄຟຈະລົງໄປພຸ້ນເລີຍ ຂ້າມໄປຝັ່ງນັ້ນເລີຍນະ. ຕອນນີ້ບ່າວເຄຢູ່ນອກໆບ້ານໃຫ້ທຸກຄົນໄດ້ເບິ່ງນະ. ເອົາ ຍາມຕອນເຊົ້າຕອນນີ້ ມັນໜ້າຈະຮອດ 8 ໂມງ 9 ໂມງນະ ກໍຍັງບໍ່ທັນໄດ້ຮອດ 9 ໂມງເນາະ 8 ໂມງທຸກຄົນເອີຍ. ເຮືອນຊານກະຢ່າງທີ່ເຫັນເລີຍພຸ້ນ ເຫັນບໍ່? ບາງຫຼັງຄາກໍໜ້າຈະມີເຮືອນຫຼັງໃຫຍ່ຫຼັງກອງ. ອັນນີ້ຄືຕົ້ນຄູນເດ້ ມັນກະວິດລະດູການ ເປັນດອກເປັນຫຍັງ ຊ່ວງນີ້ມັນກະບໍ່ໄດ້ເປັນດອກເປັນຫຍັງ. ໄມ້ແປ້ນໂຕນີ້ ມັນໜ້າຈະແມ່ນໄມ້ແປ້ນທຸກຄົນ. ໄມ້ແປ້ນກໍເຂົາເຈົ້າຈະເກັບມ້ຽນໄວ້ຢາກເຮັດເຮືອນເຮັດຊານນັ້ນແຫຼະ ແຕ່ວ່າເຂົາເຈົ້າກໍຕາກແດດຕາກຝົນຢູ່ນີ້ເດ້. ຂ້າງຫຼັງກໍໜ້າຈະແມ່ນຄອກແບ້ເລີຍ. ຕາກແດດຕາກຝົນໄວ້ໃຫ້ມັນແຫ້ງ ໃຫ້ມັນແຂງ ແຂງແກ່ງອີ່ຫຍັງນະ ແບບນີ້ນະ. ນີ້ ເຂົາເຈົ້າຈະມູນກະມູນໂດຍໄມ້ ບໍ່ໄດ້ມູນໂງ່ນຫີນໂງ່ນຫຍັງເລີຍນະ. ໂບ ພຸ້ນແຫຼະ ພຸ້ນແຫຼະ ໄປກວາດດ່າງບໍ່? ໂອ້ ໄປກວາດເດ້ທຸກຄົນເອີຍ. ເປາະ ເປາະ ຍີໆ ເປາະ. ໂອ້ ເອົາໆ ຕອນນີ້ກະຊິຍ່າງລົງທາງນີ້ ຊິລົງເບິ່ງເຂົາເຈົ້າຊ້ອນປາ ເອົາດ້ວຍກວາດ ເອົາດ້າງກວາດອີ່ຫຍັງເດ້. ນີ້ລະ ເດັກນ້ອຍຢູ່ເຂດນີ້ ຫຼືວ່າເດັກນ້ອຍຢູ່ໃນຊົນນະບົດ ນ້ຳມັນຈະຂຸ່ນແບບນີ້ ເຂົາເຈົ້າຈະຫາຢູ່ຫາກິນເດ້. ນີ້ ລົງຊິພາທຸກຄົນໄປເບິ່ງນຳກັນນະ. ຕອນນີ້ບ່າວເຄກໍຊິຍ່າງລົງຫັ້ນແຫຼະ. ເອົາ ໂອ້ ນີ້ແຫຼະທຸກຄົນເອີຍ ທຸກຄົນກໍໜ້າຈະເຫັນຊັດເຈນນະ. ສຳລັບເດັກຜູ້ຍິງນະ ອາດຈະເຮັດທຸກຢ່າງເລີຍ ຫາຢູ່ຫາກິນ ນີ້ແຫຼະ ຕາມພາສາຂອງຄົນບ້ານປ່າ ຈະຫາຢູ່ຫາກິນແບບນີ້ເລີຍ. ເອົາ ເອົາ ໄກເດ້ ມາເບິ່ງນ້ອງໆເພິ່ນ. ເອົາ ເອົາ ຕົວະ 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 ສາວເກວ່າກວາດ ຕົວະ ຕົວະ ແຕ່ກາ ແຕ່ກາ ແຕ່. ຕົວະ ຕົວະ ຕົວະ. ໂອ້ ເຂົາເຈົ້າໜ້າຈະເຮັດແບບນີ້ເດ້ ນ້ຳມັນຈະຂຸ່ນໆ ປາມັນຈະຢູ່ຕາມຕາຝັ່ງແບບນີ້ເລີຍ. ຜູ້ນີ້ໜ້າຈະຖືຄຸ ຖືຄຸເອົາໄວ້ປາແຫຼະ ຖ້າວ່າໄດ້ໜ້າຈະໃສ່ຄຸແຫຼະ ນີ້ແຫຼະ. ກາລເຈີ ເຈີໄກນ້ອງ ເຕະຕົວະບໍ່ປອງປອງເດ້ກຣາກ. ບໍ່ ທຸກຄົນເອີຍ ໄດ້ ໄດ້ ທຸກຄົນເອີຍ ເບິ່ງ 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 ເບິ່ງ. ໂອ້ ເຍົາະເດີ ເຍົາະເດີ. ມັນໄດ້ແລ້ວ. ເຫັນບໍ່ ເຫັນບໍ່? ວ້າວ. ໂອ້ ໄດ້ ໄດ້ ທຸກຄົນ ໄດ້ຖືກໄດ້. ເອົາ ເອົາ ຄຸ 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 ຄຸ. ໂອ້ ຜູ້ຖືຄຸກະ ເອົາ ເອົາ ໄດ້ ໄດ້ ທຸກຄົນເອີຍ. ນ້ຳຂຸ່ນປາມັນຈະອອກນະ ມັນຈະເຂົ້າແບບນີ້ເລີຍ. ເບິ່ງນະ ໂອ້ ສ່ຳອັນນັ້ນເຕັມຖ້ວຍໜຶ່ງເລີຍເດນີ້. ໄກຮໍ ຍິງມຸດຕະງານເລີຍ. ໂອເຄ ນະກະກຣາສູ ໄປແຫຼະ ພໍ່ປ້ອງແກ. ນາຈະ ເອົາ ເຈີ ເຈີ ເຈີ. ໂອ້ ໂອ້ ທຸກຄົນເອີຍ ມາ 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 ເຈົ້າຈະກວາດບາດໜຶ່ງ ໜ້ອຍໜຶ່ງຊື່ໆ ກໍຖືວ່າປາຖືກຫຼາຍເດ້ທຸກຄົນເອີຍ. ໂອ້ ເອົາ ເອົາ ນີ້ແຫຼະ ການຫາຢູ່ຫາກິນກໍຖືວ່າງ່າຍເດ້ນະ. ລົງເສໜ້ອຍໜຶ່ງກໍໜ້າຈະໂອເຄໂລດທຸກຄົນເອີຍ ລອດອາຫານເຊົ້ານະ. ຖ້າວ່າລົງເຊກໍເຮົາຈະໄດ້ເຫັນເຮືອຢູ່ເຂດນີ້ນະ. ນີ້ລະ ຈະໄດ້ເຫັນເຮືອແບບນີ້ລະ. ເອົາ ທຸກຄົນຍັງບໍ່ຮູ້ວ່າເຂົາເຈົ້ານັ້ນເອົາກວບນີ້ ເຂົາເຮັດກວບເອົາສັງກະສີອີ່ຫຍັງກໍເພື່ອປ້ອງກັນໂຈນຂະໂມຍ ແລະກະມາລັກໄປ ຖືຂ້າມໄປນັ້ນຂ້າມຝັ່ງນີ້ແຫຼະ. ເຂົາເຈົ້າຕ້ອງໄດ້ເອົາກວບໄວ້ແບບນີ້ ກໍຖືວ່າບໍ່ສາມາດເອົາໄປໄດ້ເດ້ ໂດຍສະເພາະທີ່ເຈົ້າຂອງມັນທີ່ເອົາໄປເຮືອໂຕນີ້ໄດ້ນະ ເພາະວ່າເຂົາເຈົ້າຈະລັອກໂສ້ໄວ້ແລ້ວແບບນີ້. ນີ້ແຫຼະ ເຮືອກໍຫຼາຍໆລຳຢູ່. ນີ້ແຫຼະ ຖ້າວ່າລົງເຊກໍຈະໄດ້ເຫັນເຮືອໃນຊ່ວງນີ້. ໝູ່ບ້ານເຂົາເຈົ້ານີ້ນະ ເວົ້າຫຼັກໆກໍໝູ່ບ້ານເຂົາເຈົ້າຢູ່ເຂດນີ້. ຖ້າວ່າລົງເຊເຮົາຈະເຫັນເຮືອແບບນີ້ເລີຍເນາະ. ຕອນນີ້ບ່າວເຄກໍຍັງຢູ່ເຊນັ້ນແຫຼະ ມາເບິ່ງປາ. ບາດທີໜຶ່ງກໍເຮົາຈະໄດ້ເຫັນແລ້ວນະ. ເຂົາເຈົ້າໜ້າຈະໄດ້ຫຼາຍປານນັ້ນແຫຼະທຸກຄົນເອີຍ. ມາຕໍ່ບາດທີສອງກ່ອນ. ເຂົາເຈົ້າກໍຍັງໄດ້ບໍ່ ຍັງຖືກບໍ່ ສວນເຂົາເຈົ້າແຖວນີ້? ໂອ້ ເອົາ ເຍອະໆໆໆ. ໂອ້ ໂອ້ໂຕ ເຫັນບໍ່? ກຸ້ງ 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 ແຕ່ອາຊວມ ອາຊວມ ອາຊວມ ອາຊວມນັ້ນກໍຄືກຸ້ງນະ. ເອີ ເອົາ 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 ເອົາ. ໂອ້ ເອົາເດ້ ເຂົາເຈົ້າຕ້ອງໄດ້ກອດກັນສາມຄົນ ຜູ້ນີ້ຕ້ອງໄດ້ຍົກຂ້າງກາງນະ ເພາະວ່າມັນຈະລົ້ມແບບນັ້ນ ປາມັນຈະດອນອອກ. ນີ້ ຜູ້ນັ້ນນະຕ້ອງໄດ້ຖືຄຸ ປົກກະຕິມັນກໍຕ້ອງມີຢູ່ສີ່ຄົນເດ້ ກັບການກວາດດ່າງນີ້ເດ້. ຖ້າວ່າສອງຄົນສາມຄົນອາດຈະບໍ່ລອດ ຜູ້ໜຶ່ງນະຖືຄຸ ຫຼືບໍ່ຖືກະຢອກກະຍັງຫັ້ນແຫຼະ. ຈຸສາມຄົນນະໜ້າຈະແມ່ນ ຍົກ ຍົກ ເຢີະເດ້. ເອີ ນີ້ ໂອ້ຍ ຕອນຍັງນ້ອຍບ່າວເຄກໍເຄີຍແລ້ວທຸກຄົນເອີຍ. ພໍນ້ຳຂຸ່ນຍາມນີ້ນະ ໂອ້ຍ ລົງເຊລົງຫຍັງ ແຕ່ສິ່ງທີ່ຢ້ານທີ່ສຸດກໍຄືໂຕປີງຫັ້ນແຫຼະ ສັດບໍ່ມີກະດູກ ປີງຫັ້ນຢ້ານສຸດເລີຍ. ອາມຸນ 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 ຕີເຈີ ຕີເຈີ ຢ່າເດີງບາດໃນຕີເຈີ. ເອີ ເອົາ ໄປແຫຼະ ເບິ່ງເຮືອສວມປານໃດຮະ. ມາ ອ້າຍຍີໄປ. ໂອ້ ອັນນີ້ໜ້າຈະແມ່ນສອງບາດເດ້ໂຕນີ້. ໂອ້ ທຸກຄົນເອີຍ ມີທັງກຸ້ງ ມີທັງປາ ກຸ້ງໂຕບັກໃຫຍ່. ປໍນະ ແຮງໄກບໍ່? ເຢ້ ທຸກຄົນເອີຍ ເບິ່ງນີ້. ເອີ ນີ້ທຸກຄົນເອີຍນະ ການຫາຢູ່ຫາກິນຂອງເດັກນ້ອຍບ້ານປ່າໃນລາວ ຊ່ວງນີ້ລະດູນີ້ນະ ພໍຝົນຕົກລົງມາ ເຂົາເຈົ້າກະພາກັນວາງແຜນຊວນກັນ ໝູ່ຄູ່ໄປກວາດອີ່ຫຍັງນັ້ນນີ້ ຄືບ່າວເຄຕອນຍັງນ້ອຍກໍແບບນີ້ແຫຼະນະ ຖືດັງກວາດ ຖືສະວິງອີ່ຫຍັງລົງເຊ ເຫັນບໍ່ ຢ່າງທີ່ທຸກຄົນໄດ້ເຫັນເມື່ອກີ້ແຫຼະ ແປັບໜຶ່ງກໍໜ້າຈະໄດ້ໂລດປານະ. ໂຊເຟີເຮືອໄດ໋ນີ້ ໂຊເຟີເຮືອຂົນສົ່ງຂ້າມຝັ່ງ ຕ້ອງໄດ້ຖ້າຄົນຂ້າມເຮືອຢູ່ນີ້ແຫຼະ ນອນພັກໝົດມື້ຢູ່ນີ້ແຫຼະ. ເອົາ ຂາໄປຂາກັບກໍ 40,000 ກີບ ຂ້າມໄປນະ. ຖ້າໃຜທີ່ມາໝູ່ບ້ານນີ້ກໍຕ້ອງໄດ້ເອີ້ນຫານ້ອງຄົນນີ້ແຫຼະ ຂ້າມໄປຝັ່ງນີ້. ນີ້ໜ້າຈະແມ່ນຫ້ວຍເດ້ ຫ້ວຍທີ່ບ່າວເຄຂ້າມມາມື້ເຊົ້ານີ້ ໜ້າຈະແມ່ນຫ້ວຍໂຕນີ້ແຫຼະ ມັນຈະຍູ້ໄປພຸ້ນເລີຍ. ນີ້ແຫຼະ ເຮືອທີ່ຂ້າມມື້ນີ້ໜ້າຈະແມ່ນເຮືອໂຕນີ້ເລີຍ. ເດ້ ລົດໄຖ ຫຼືວ່າລົດອີເຕັນບໍ່ສາມາດລົງໄດ້ແລ້ວຊ່ວງນີ້ ພໍເຂົ້າຊ່ວງລະດູຝົນນະບໍ່ສາມາດລົງໄດ້ ລົງໄດ້ແຕ່ລົດຈັກ ຫຼືວ່າລົດມໍເຕີໄຊຢ່າງດຽວ ເພາະວ່າມັນພະລາດ ແລ້ວກະ ຝົນຕົກ ມັນເຊາະມັນເຈື່ອນຕາມນີ້ ເປັນຂຸມເປັນຮ່ອງ ມັນຈະລົງບໍ່ໄດ້ຊ່ວງລະດູນີ້. ກໍຫຼາຍເດືອນຄືກັນເດ້ ລົດທີ່ລົງບໍ່ໄດ້ທຸກຄົນເອີຍ. ຍາມນີ້ກໍຖືວ່າລົງບໍ່ໄດ້ ນ້ຳມັນຂຸ່ນໆເລີຍ. ທຸກຄົນເອີຍ ຖ້າວ່າເຮົາເຂົ້າມາຢູ່ໃນໝູ່ບ້ານເຫັນແບບນີ້ ກໍຖືວ່າເຮືອນທີ່ມີງານດອງ ຫຼື ງານແຕ່ງເດ້. ຖ້າວ່າເຮືອນຫຼັງໃດທີ່ມີງານດອງ ຫຼືວ່າງານແກ້ບະແກ້ຮີດອີ່ຫຍັງ ມັນຕ້ອງມີເລີຍ. ຖ້າວ່າເຫັນໂຕນີ້ ມັນໜ້າຈະແມ່ນສັດໃຫຍ່ທີ່ເຂົາເຈົ້າກິນນະ ຫຼືວ່າສັດໃຫຍ່ທີ່ເຂົາເຈົ້າເຮັດຮີດຈຳຜົງຈຳຜີອີ່ຫຍັງນະ. ໜ້າຈະແມ່ນບໍ່ໂຕງົວລະໂຕຄວາຍນະ. ນີ້ແຫຼະປະເພນີຢູ່ໃນ ສປປ ລາວ ປະເພນີຢູ່ໃນເຂດຊົນນະບົດ ສປປ ລາວ. ຖ້າວ່າມີຮີດທີ່ສຳຄັນສຸດຢູ່ໃນໝູ່ບ້ານ ມັນຕ້ອງມີແບບນີ້ແຫຼະ. ອັນນີ້ໜ້າຈະແມ່ນເຮືອນທີ່ມີງານດອງໃນວິດີໂອກ່ອນນະ. ນີ້ ບ່າວພີໄດ້ທ່ຽວໃຫ້ທຸກຄົນໄດ້ເບິ່ງແລ້ວ ເຮືອນຫຼັງນີ້ແຫຼະ ໜ້າຈະແມ່ນ ຈຸດນີ້ຄືຈຸດເຂົາເຈົ້າໄດ້ຜູກງົວຜູກຄວາຍຢູ່ຈຸດນີ້ແຫຼະ ໜ້າຈະຈຳຜົງຈຳຜີ. ນີ້ເຫັນບໍ່ ເຄືອໂຕນັ້ນແມ່ນເຄືອເຂົາເຈົ້າມັດຄໍຄວາຍເດ້ໂຕນັ້ນ. ເອົາ ທຸກຄົນເອີຍ ຂ້າງໆ ໜ້າຈະເຫັນຜັກເນົາ ຫຼືວ່າຜັກຂະ ເຂົາເຈົ້າໜ້າຈະປູກອະນຸລັກໄວ້ ປົກປັກຮັກສາ ໃສ່ຝຸ່ນໃສ່ຫຍັງເດ້ນະ ໃຫ້ມັນໃຫຍ່ມັນໂຕແບບນີ້. ອັນນີ້ຄືມັນໜ້າຈະແມ່ນສວນຂ້າງບ້ານ ເອົາໄວ້ກິນ. ເອົາ ແລະກະໂຕນີ້ເຂົາເຈົ້າມາຄ້າງໄວ້ຢູ່ຈຸດນີ້ ເຮືອນ້ອຍເດ້ ເຮືອກະພຸຍອັດຊັງເຂົາເຈົ້າໄດ້ເຮັດ ໜ້າຈະແມ່ນເຮືອນ້ອຍໂຕນີ້ ເຂົາເຈົ້າໄດ້ຈອດເອົາ ແລ້ວເຂົາເຈົ້າມາຄ້າງໄວ້ຈຸດນີ້ ເອົາໄວ້ເຮັດນ້ຳອາບອີ່ຫຍັງ ໃນຊ່ວງນ້ຳຝົນຕົກອີ່ຫຍັງ ມັນຈະຄ້າງນີ້ລະສະບາຍ ອາບໃນຍາມຕອນແລງ. ນີ້ນະ ຕາລາງເລົ້າເຂົ້າ ມັນຈະມີຕຽງ ແຕ່ວ່າມັນຈະເຕັມອາຍະໄປດ້ວຍຂີ້ແບອີ່ຫຍັງເລີຍ. ມັນໜ້າຈະຢູ່ແບບນີ້ເດ້ ເບິ່ງນະ ສັດລ້ຽງຂອງໝູ່ບ້ານ. ໜ້າຈະແມ່ນຟືນເດ້ໂຕນີ້ ໜ້າຈະແມ່ນຟືນ ເຂົາເຈົ້າເກັບມາແຕ່ດົງແຕ່ປ່າ ຫຼືເອົາມາແຕ່ໄຮ່ແຫຼະນະ ເລີ່ມມາມ້ຽນໄວ້ ເອົາໄວ້ຈັ່ງຢູ່ຄົວກິນ. ຢູ່ນີ້ດິນສູງເດ້ ເຂົາເຈົ້າຈະເຈື່ອນ. ໂອ້ ເຂົາເຈົ້າເຮັດສວນ ເຮັດສວນແບບນີ້ລະສຳບາຍ ໂໝເຂົ້ານະທຸກຄົນນະ. ໂໝເຂົາເຈົ້າເອງນີ້ແຫຼະ ມັນຈະລົງໄປກິນອາຫານແຖວນັ້ນນະ ບໍ່ວ່າຊິກິນຜັກກິນຫຍັງ ຜົນລະປູກທີ່ເຂົາເຈົ້າປູກຫັ້ນນະ. ເສົາໂຕນີ້ ເສົາເຮືອນ ເຮືອນຄົວອີ່ຫຍັງ ເຂົາເຈົ້າໜ້າຈະເຮັດເສົາ ເຮັດເຮືອນອີ່ຫຍັງ ແປດເສົາ ກອງໄວ້ຢູ່ນີ້ເລີຍ. ເອົາ ທຸກຄົນເອີຍ ນີ້ລະ ບ່າວເຄກໍຈະໄດ້ທ່ຽວໃຫ້ທຸກຄົນໄດ້ເບິ່ງໃນຍາມຕອນເຊົ້ານະ ຢ່າງທີ່ທຸກຄົນໄດ້ເຫັນນັ້ນແຫຼະ ເຂົາເຈົ້າກໍພາກັນໄປ ຫຼັກໆກໍຄືໄປວຽກໄປງານ ໄປໄຮ່ໄປສວນນັ້ນແຫຼະ ຊ່ວງນີ້ ຄົນນະຊົນລະວົນເລີຍຕອນເຊົ້ານະ. ຖ້າຜູ້ສາວນະບໍ່ຄ່ອຍຈະເຫັນເລີຍ ກະຄືວ່າເຂົາເຈົ້າກະໄປໄຮ່ໄປສວນຄືກັນນັ້ນແຫຼະ ສັກເຂົ້າໄຮ່ເຂົ້ານາຊ່ວງນີ້ຫັ້ນແຫຼະ ຈຶ່ງບໍ່ຄ່ອຍໄດ້ເຫັນຜູ້ສາວ. ຖ້າວ່າຕອນແລງນະອາດຈະເຫັນຢູ່ ຊ່ວງນີ້ນະບໍ່ຄ່ອຍຈະເຫັນເລີຍ. ຕອນນີ້ບ່າວເຄກຳລັງມຸ່ງໜ້າເຂົ້າສູ່ເມືອບ້ານບ່າວເຄ ທຸກຄົນເອີຍ ຍັງບໍ່ທັນກິນເຂົ້າເຊົ້າ ຊິເມືອກິນເຂົ້າກ່ອນ. ເອົາ ທຸກຄົນເອີຍ ນີ້ລະ ເຈີກັນວິດີໂອຕໍ່ໄປທຸກຄົນເອີຍ. ສຳລັບວິດີໂອນີ້ນະ ຂໍຈົບໄວ້ສ່ຳນີ້ກ່ອນ.